ເນາະ ກໍສະບາຍດີທຸກຄົນເນາະ, ມື້ນີ້ກໍຈະມາສອນເຕີມເງິນເຂົ້າເວັບເນາະ. ກ່ອນອື່ນເລີຍເຮົາຕ້ອງໄປສະໝັກເຂົ້າເວັບກ່ອນເນາະ, ກໍຄືສະໝັກເລີຍ. ໃຜຍັງບໍ່ທັນສະໝັກ ເຮົາກໍຕັ້ງຊື່ຕາມໃຈລູກຄ້າເລີຍເນາະ, BKK ກໍໄດ້ ແລ້ວແຕ່ລູກຄ້າຖະໜັດເນາະ. ໂອເຄ ທີນີ້ເນາະ ເຮົາຈະມາສອນຂັ້ນຕອນການເຕີມເງິນ ກໍຄືກົດເຂົ້າໄປບ່ອນນີ້ເນາະ, ກົດທີ່ໜ້າເມນູເນາະ, ກົດເຂົ້າໄປເລີຍ ແລ້ວກໍມາບ່ອນເຕີມເງິນເຂົ້ານີ້ເນາະ. ແລ້ວກໍມາຊ່ອງທະນາຄານ ເຕີມເງິນຜ່ານທະນາຄານເນາະ, ແລ້ວກໍໃຫ້ລູກຄ້າເບິ່ງຕົວສີແດງເນາະ ວ່າທາງຮ້ານ ທາງເວັບຫັ້ນນະ ຮັບເງິນຕອນໃດເນາະ ກໍຕ້ອງເຕີມຕາມນັ້ນເນາະ. ຄືວ່າກາຍໂມງອັນທີ່ວ່າທາງຮ້ານເຂົາທີ່ຈະກົດເງິນໃຫ້ນະ, ຖ້າວ່າກາຍໂມງເຂົາເຈົ້າຈະບໍ່ກົດໃຫ້, ກໍເລືອກເຕີມໃຫ້ມັນຖືກໂມງເນາະ. ໂອເຄ ກົດເຂົ້າໄປ. ທີນີ້ເນາະ ມັນຈະມີເລກບັນຊີຢູ່ນີ້ເນາະ, ໃຫ້ເຮົາຄັດລອກເລກບັນຊີໄປ ແລ້ວກະຄັດລອກແລ້ວ ແລ້ວກະໄປໂອນເນາະ, ໂອນແລ້ວ ແລ້ວກະມາໃສ່ຊື່ຜູ້ໂອນຢູ່ນີ້ເນາະ, ກໍໃສ່ຊື່ເຮົາ ຕາມຊື່ຕາມເລກບັນຊີເຮົາເລີຍເນາະ. ສົມມຸດວ່າຊື່ແອດມິນນີ້ຊະເນາະ, ກໍຊື່ແອດມິນເນາະ ສົມມຸດເນາະ, ແລ້ວກໍຈຳນວນເງິນ 100,000 ກີບ ໃຫ້ໃສ່ຖືກຕາມທີ່ເຮົາໂອນເນາະ. ແລ້ວກໍຕົວນີ້ມາເລືອກໄຟລ໌ ມັນເປັນໄຟລ໌ຫຍັງເນາະ, ກໍຄືຮູບສະລິບທີ່ເຮົາໂອນເນາະ, ກົດເຂົ້າໄປ ມັນກໍຈະເດ້ງໃຫ້ໄປເລືອກຮູບເນາະ. ມາກົດມາທີ່ຮູບພາບຕົວນີ້ເນາະ, ເອົາເຂົ້າໄປ. ໂອເຄ ຖ້າຈັກໜ້ອຍເນາະ, ແລ້ວກໍເລື່ອນຫາຮູບເຮົາເນາະ, ຮູບຢູ່ໃສເນາະ, ຮູບ ຖ້າຈັກໜ້ອຍເດີ. ຮູບບັກຫຼາຍໆ. ຈະແມ່ນຕົວນີ້ເນາະ ທີ່ແອດມິນໂອນໄປເມື່ອກີ້ເນາະ, ລອງເບິ່ງ. ເຫັນບໍ່ ມັນຈະໄດ້ຮູບຕົວນີ້ຂຶ້ນມາ 100,000 ແອດມິນບັກໃຫຍ່ເນາະ, ເລກໜຶ່ງຕົວດຽວ. ກໍໃສ່ໃຫ້ມັນໃສ່ຖືກຕາມນີ້ເນາະ, ຊື່ຜູ້ໂອນ ແລ້ວກະຊື່ຜູ້ໂອນມາໃສ່ບ່ອນນີ້ເນາະ, ແລ້ວກໍຈຳນວນເງິນທີ່ເຮົາໂອນໄປເນາະ, ແລ້ວກໍບັດທີນີ້ເຮົາກໍກົດສົ່ງແອດມິນໄປເລີຍເນາະ, ແລ້ວກໍລໍຖ້າປະມານ 5 ນາທີເນາະ, ເງິນກໍຈະເຂົ້າລະບົບເນາະ, ກໍປະມານນີ້ເນາະ. ໃຜບໍ່ເຂົ້າໃຈກໍເບິ່ງຄລິບຄືນໃໝ່ເດີ. ບາຍບາຍ.